ລີແປກໍດີ ມາເປັນຄຳເຮົາ ຄຳໄທ ຄວາມລາວ ແມ່ນຄະນາຈານໃນ ເຊັ່ນ ເມືອງໄທກໍແປຈາກສະຫຍາມລັດມາເປັນສະບັບຫຼວງ ໃຊ້ເວລາຢູ່ 27 ປີຈຶ່ງແປແລ້ວ ຕັ້ງແຕ່ປີ ພ.ສ. 2473 ຈົນຮອດປີ ພ.ສ. 2500 ຈຶ່ງໄດ້ຈັດພິມ ຈຶ່ງຄອດອອກມາຈາກສະຫຍາມລັດມາເປັນສະບັບຫຼວງ. ຄັນບໍ່ແມ່ນພວກມະຫາ ພວກອາຈານທັງຫຼາຍເຫຼົ່ານັ້ນແປ ເຮົາກໍອ່ານບໍ່ໄດ້ ຫຼືອ່ານເປັນບາລີກໍແລ້ວ ມືດຕຶບ. ຂະໜາດປົກຫຼັງມັນກໍຍັງວ່າ ສຸດຕັນຕະປີຕະກະ ວິນະຍະ ວິໄນນະ ຂະໜາດໜຶ່ງພໍເອກະ ທະວິ ໜ້າສອງ ຕິ ໜ້າສາມ ບໍ່ໄດ້ແມ່ນຄວາມລາວຈັກໂຕເລີຍ. ໜ້າມັນກໍເປັນບາລີໝົດ ຫຼັງປົກກໍເປັນບາລີໝົດ. ຫັ້ນ ຈັ່ງຊັ້ນ ເຮົາຢ່າໄປກ່າວ ຫຼື ຕູ່ເພິ່ນວ່າເພິ່ນແຕ່ງໃໝ່ບໍ ເພິ່ນ ອັນນ່າ ເປັນຄຳສາວົກ ຫຼື ອັດຖະກະຖາ. ຄັນບໍ່ມີຄູບາອາຈານລຸ້ນນັ້ນແປມາໃຫ້ເຮົາອ່ານ ເຮົາກໍບໍ່ໄດ້ອ່ານ. ເພິ່ນທຸ່ມເທປານໃດ ຈົນຄະນະແປພະໄຕປິດົກນັ້ນຕາຍນຳ ກວ່າຊິໄດ້ພິມນະ. ໃນບໍ່ແມ່ນຂອງງ່າຍ ແກະອອກທຸກຕົວອັກສອນມາເປັນພາສາໄທ. ຮະ ແນ່ ບັດນີ້ຄັນສົມມຸດເພິ່ນແປຜິດມາແຕ່ຕົ້ນ ອັນເຮົາມາອ່ານນີ້ກໍຜິດເບິດ. ເຮົາບໍ່ໄດ້ມີຍານໃດ ຊິໄປຮູ້ວ່າເພິ່ນຕັດຢູ່ໃສ ຄຳນີ້ແມ່ນຄຳເດີມຫຼືບໍ່ ເຮົາກວດບໍ່ໄດ້. ເຮົາກໍອາໄສເພິ່ນແປມາແລ້ວ ຈັ່ງເອົາມາຮຽນ. ຈັກຊິແມ່ນພຸດທະພົດເຕັມຮ້ອຍຫຼືບໍ່ແລ້ວ ຂອງເພິ່ນກໍແປມາອີກເທື່ອໜຶ່ງຄືກັນຫັ້ນນະ. ຄັນສົງໄສກໍສົງໄສໝົດເລີຍນະ ເພາະເຮົານະເອົາຂອງແປເພິ່ນແລ້ວມາສຶກສາໃດ໋ ບໍ່ແມ່ນຊຸມຄະນະນີ້ໄປແປມາຈາກບາລີໃດ໋ ເພິ່ນແປມາແລ້ວ. ນັ້ນມັນຄວນຂອບຄຸນເພິ່ນຜູ້ແປມາໃຫ້ເຮົານະ ໃຫ້ເຮົາໄດ້ອ່ານເປັນຄວາມໄທຄວາມລາວນະ. ແຕ່ກີ້ແມ່ນຫຍັງ ອິມິນາ ສະກາເຣນະ ອະລະຫັງ ສຳມາ ອິຕິປິໂສ ພະຄະວາ ກຸສະລາທຳມາ ບໍ່ເຄີຍແປເລີຍ. ດຽວນີ້ແປໝົດແຫຼະ ແຕ່ເພິ່ນນັ້ນແປກ່ອນ. ຄັນເພິ່ນແປຜິດ ເຮົາຜູ້ຮຽນເຮົາກໍຜິດໝົດນະ. ຈັ່ງຊັ້ນຢ່າແໜງສູດ ແລະ ຢ່າຟ້າວໄປວ່າ ຢ່າໄປຈ້ວງຈາບເພິ່ນ. ເຮົາຄວນຂອບບຸນຂອບຄຸນເພິ່ນ. ເຮົາລະມາເອົາແຕ່ຂອງແລ້ວແລ້ວມາອ່ານ. ເພິ່ນນະທຸ່ມເທທັງຊີວິດ 27 ປີ ຈຶ່ງເປັນສະບັບໄທໃຫ້ເຮົາອ່ານຄູ່ມື້ນີ້. ແຕ່ກີ້ມີແຕ່ບາລີນະ. ນັ້ນ ອາຈານສົມພົບນີ້ເພິ່ນເວົ້າຄັກ ເຮົາຄວນຂອບຄຸນສຸດເກົ້າສຸດຫົວ ເພິ່ນວ່າ ທີ່ພໍ່ແມ່ຄູບາອາຈານສືບທອດຄຳສອນມາຮອດເຮົາ. ຄັນບໍ່ມີເພິ່ນກໍບໍ່ມີເຮົາ. ເພິ່ນບໍ່ຮຽນ ເພິ່ນບໍ່ຈົດ ບໍ່ແຕ້ມ ບໍ່ກ່າຍ ບໍ່ຖ່າຍທອດບອກສອນ ບໍ່ພິມ ບໍ່ຈຳໜ່າຍ ບໍ່ມີຮອດເຮົາຄູ່ມື້ນີ້. ແຕ່ເຮົາບໍ່ເຊື່ອເພິ່ນ ຊິເຊື່ອໃຜຫັ້ນນະ? ກໍເພິ່ນເປັນຜູ້ແປນະ ແມ່ນບໍ່? ນັ້ນເດ້ ຈັ່ງຊັ້ນມັນຄວນຂອບບຸນຂອບຄຸນເພິ່ນ. ບໍ່ແມ່ນຄະນະນີ້ ບໍ່ແມ່ນຄະນະວັດນາປ່າພົງມາແປ ບໍ່ແມ່ນ. ໄປລອກເອົາຈາກພະໄຕປິດົກທີ່ເພິ່ນແປແລ້ວ ມາເຂົ້າເຫຼັ້ມນ້ອຍອັນນັ້ນ. ໄດ້ເຂົ້າໃຈບໍ່? ອັນນີ້ບໍ່ໄດ້ໂຈມຕີໃຜເດີ ທີ່ເປັນຫ່ວງນະ ຢ່າໄປແຍກກຸ່ມແຍກພວກ. ອັນສຶກສາຫຼັກທຳນັ້ນດີແລ້ວ ແຕ່ຢ່າໄປວ່າກຸ່ມເຮົາດີກວ່າກຸ່ມເພິ່ນ ທຳນອງຍົກຕົນຂົ່ມທ່ານນະ ລະວັງໂຕນີ້. ຍິ່ງສຶກສາທຳມະ ຍິ່ງລົດຊຶ່ງມານະ ແລະ ທິດຖິ ແຮ່ງລົດຄວາມຖືຕົນຖືຕົວ. ບໍ່ແມ່ນວ່າແຮ່ງຍືງຂຶ້ນວ່າຂ້ອຍດີກວ່າເພິ່ນ ບໍ່ໄປ. ເຮົາຮູ້ເດ້ ເຮົາຮູ້ແຫຼະ ເປັນຜູ້ຮູ້ແລ້ວເຮົາເລືອກໄດ້ຫັ້ນນະ. ເໝືອນກັບຂອງກິນຢູ່ໃນນີ້ ຊິກິນຫຍັງນີ້? ອັນນີ້ໝາກໄມ້ມີພິດ ບໍ່ກິນ. ໝາກກ້ວຍສຸກ ນີ້ດີກິນ. ແຕ່ບໍ່ແມ່ນວ່າບໍ່ໄປຮ່ວມ ບໍ່ໄປຫາມາສູ່ຫຍັງເລີຍ ບໍ່ແມ່ນ. ກໍຄືເຮົາຢູ່ຮ່ວມບ້ານນີ້ແຫຼະ ເຮົາກໍໄປ ກາຍຮ້ານເຫຼົ້າຮ້ານເບຍບໍ່ອຶດ ເຮົາບໍ່ແວ່ແລ້ວກໍແລ້ວ ເຮົາກໍຮູ້ຢູ່ ເຂົ້າໃຈບໍ່? ອັນນີ້ຄືກັນ ແຕ່ບໍ່ແມ່ນວ່າ ໂອ້ຍ ໄປຊັງເຂົາ ໄປດ່າເຂົາ ໄປວ່າເຂົາ ບໍ່ແມ່ນ ໄປຜິດກັນ ບໍ່ແມ່ນນັ້ນນະ. ເຂົາຍັງບໍ່ໄດ້ ຍັງອິນຊີບໍ່ແກ່ກ້າ ຍັງອີ່ຕົນ ເຂົາເຈົ້າຍັງບໍ່ໄດ້ສຶກສາ ເຂົາຍັງບໍ່ເຂົ້າໃຈ ກະຢ່າເຂົາເຈົ້າ, ຄັນບອກໄດ້ກະບອກ, ເຊີນຊວນໄດ້ກະເຊີນຊວນ. ເຂົາຍັງບໍ່ເຂົ້າໃຈກະປ່ອຍໄປກ່ອນ. ໃຜຊິໄປໂຜດໄດ້ເບິດ? ພະພຸດທະເຈົ້າຍັງໂຜດໄດ້ບໍ່ເບິດ. ຂະໜາດພະພຸດທະເຈົ້າຍັງໂຜດບໍ່ໄດ້ໝົດ ແລ້ວຊິໃຫ້ມັນໄດ້ຄືເຮົາຄິດແນວໃດ? ນະ ພະກໍຄືກັນ ບໍ່ແມ່ນວ່າຊິບັນລຸ ບວດມາບັນລຸໄດ້ຄູ່ຄົນ. ອັນທີ່ເຮົາຫຼົງວ່າບັນລຸ ລາງເທື່ອທະລຸກໍມີ ເຮົາກໍມອງບໍ່ເຫັນ. ບໍ່ຕ້ອງກ່າວວ່າແຕ່ສ່ຳຕ້ອງອາບັດສັງຄານີ້ແຫຼະ ແມ້ແຕ່ໃນກຸ່ມ ເວົ້າຄວາມຈິງ ຫ້ວຍ ປາລາຊິກກໍຍັງມີ. ບໍ່ມີໃຜຮູ້ເລື່ອງຂອງພະເທົ່າກັບພະດອກເດ້. ແຕ່ວ່າພະເພິ່ນບໍ່ໃຫ້ເປີດເຜີຍອາບັດກັນເທົ່ານັ້ນ ຕໍ່ຍາດໂຍມບໍ່ໄດ້ ເປີດເຜີຍບໍ່ໄດ້. ແຕ່ຄັນໂດຍພະດ້ວຍກັນນະ ຈຶ່ງບອກກັນ ປັບອາບັດກັນໃນໝູ່ພະໄດ້ເດ້. ນັ້ນ ມັນເປັນນັ້ນ ຈັ່ງຊັ້ນນັ້ນແຫຼະ ໃຫ້ເຮົາສຶກສາທຳມະ ເອົາມາປະຕິບັດ ແຕ່ຢ່າເອົາມາເປັນຂໍ້ຂັດແຍ່ງ ຫຼື ແຍກພວກພັກແຍກພວກ ໂຕນີ້ໃຫ້ລະວັງຫຼາຍໆເນາະ. ໃຫ້ມີບຸນກໍໄປບ້ານຫ້ວຍມ່ວງ ເຮັດທຳມະສັນຈອນມາ ເຮັດໂຮງທານ ມາບໍລິຈາກ ມາອີ່ຫຍັງ ມາຟັງເທດຟັງທຳນຳກັນນະ. ແຕ່ເພິ່ນ ອັນນັ້ນ ອາດຕະມາໄປເຫັນວ່າ ພະເພິ່ນເທດຢູ່ແທ້ນະ ເຮົາຍັງໄປລຸກໜີນີ້ນະ ອາດຕະມາເຫັນຫຼາຍເທື່ອ. ບໍ່ຄວນຢ່າງຍິ່ງເລີຍ ບໍ່ເຄົາລົບໃນທຳນະ ອັນນີ້ແຫຼະ. ມັນເພິ່ນຜູ້ເຄັ່ງຫັ້ນແຫຼະ ເພິ່ນຜູ້ເຄັ່ງຫັ້ນແຫຼະ ຢູ່ບ້ານໃດເມືອງໃດກໍພໍເຫັນຢູ່ດອກນະ ໄປຮ່ວມກັນນະ. ນັ້ນແຫຼະ ມີແມ່ອອກໜຶ່ງໂທມາຫາອາດຕະມາພຸ້ນແຫຼະ ທາງດົງເຫັນພຸ້ນແຫຼະ ຍາທ່ານ ຂ້ານ້ອຍໄປຮ່ວມງານນຳເຂົາເຈົ້າ ບໍ່ຢາກເວົ້າຄຳຖວາຍກໍໄດ້ບໍ? ບໍ່ ເຈົ້າບໍ່ເວົ້າ ເຈົ້າກໍເສີຍຢູ່ ອາດຕະມາວ່າ ແຕ່ຢ່າເວົ້າໃຫ້ເຂົາ ຈັ່ງນັ້ນຊິຜິດກັນ. ສຸດທ້າຍຜິດອີ່ຫຼີ ກັບພວກສິລະວັດແນວໂຮມໃນບ້ານເຂົານັ້ນ ສຸດທ້າຍເຂົາຈົນໄລ່ເພິ່ນບໍ່ໃຫ້ເຂົ້າວັດເຂົາ ກໍໄປເວົ້າໃຫ້ເຂົາເຈົ້າເດ້ ງົມງາຍ ອັນນີ້ມັນບໍ່ແມ່ນຄຳພຸດທະເຈົ້າ. ແນ່ ແມ່ນອີ່ຫຼີ ອາດຕະມາເວົ້າແນ່ ເຈົ້າຢ່າເວົ້າໃຫ້ເຂົາ ແຕ່ເຈົ້າກໍຢ່າ ເຈົ້າບໍ່ຢາກເວົ້າ ເຈົ້າກໍນັ່ງເສີຍຢູ່ນະ ແລະເຈົ້າກໍເລືອກໄດ້ວ່າສິ່ງທີ່ເຂົາເວົ້ານະ ມັນເປັນບຸນຫຼືເປັນບາບ ເປັນກຸສົນຫຼືອະກຸສົນ. ຄຳຖວາຍທານແບບເກົ່າ ມັນບໍ່ໄດ້ມີຄຳດ່າຈັກຄຳນະ. ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍພັດຕາຫານ ກັບທັງບໍລິວານທັງເຫຼົ່ານີ້ແດ່ພະສົງ ຂໍພະສົງຈົ່ງຮັບ ເຊິ່ງວັດຖຸທານທັງຫຼາຍເຫຼົ່ານີ້ ເພື່ອປະໂຫຍດ ແລະ ຄວາມສຸກແກ່ພວກຂ້ານ້ອຍທັງຫຼາຍ ຂໍອຸທິດແກ່ຜູ້ນັ້ນຜູ້ນີ້ ສຸດທ້າຍຫຍັງ ຕາບຕໍ່ເທົ້າເຂົ້າສູ່ພະນິບພານພຸ້ນກໍຂ້າເທີນ. ມັນຂີ້ຮ້າຍບ່ອນໃດ? ຂຶ້ນຕົ້ນກໍ ສຸດທິນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສະວັກຂະຍາວະຫັງ ນິບພານະສັງຄະຕັງ ໂຫຕຸ. ທານຂອງພວກໝູ່ຂ້ານ້ອຍນີ້ ຂໍຈົ່ງເປັນທານອັນບໍລິສຸດ ເຖິງຄວາມສິ້ນໄປແຫ່ງອາສະວະກິເລດເຄື່ອງດອງສັນດານ ຂໍໃຫ້ເປັນປັດໄຈເຖິງຊຶ່ງພະນິບພານໃນອະນາຄົດຕະການເບື້ອງໜ້າພຸ້ນເຖີດ. ມັນຂີ້ຮ້າຍບ່ອນໃດ? ທານນ້ອມໄປຫານິບພານພຸ້ນ. ອະກຸສົນຫຼືເປັນອະກຸສົນ? ເປັນກຸສົນຫຼືອະກຸສົນ? ຮະ? ເປັນບຸນຫຼືເປັນບາບ? ຄຳເວົ້າແບບນີ້ ເປັນບຸນ ເປັນກຸສົນແມ່ນບໍ່? ເປັນສຸພາສິດຫຼືທຸພາສິດ? ເປັນສຸພາສິດ. ບໍ່ໄດ້ມີຄຳດ່າຈັກຄຳເລີຍ. ບໍ່ໄດ້ແມ່ນວ່າ ໂອ້ຍ ທານໄປນີ້ ຂໍໃຫ້ສູຕາຍດັບຕາຍວາຍເບິດເດີ ບໍ່ໄດ້ມີນະຫັ້ນ. ຈັ່ງແມ່ນສູຂວາງ ບໍ່ໄດ້ວ່ານະຫັ້ນ. ຂໍໃຫ້ຜູ້ຂ້າໂງ່ກວ່າເກົ່າ ບໍ່ໄດ້ເວົ້ານະຫັ້ນນະ. ນ້ອມໄປນິບພານພຸ້ນ. ບັດເພິ່ນມາແຕ່ງໃໝ່ ຢາກໃຫ້ເອົາສຳນວນໃນພະສູດມາສູດ ເອົາແລ້ວໃດ໋ ມາຫາໂຈມຕີອັນເກົ່າໄດ໋ບາດນີ້ ວ່າບໍ່ດີ ວ່າຂອງແຕ່ງໃໝ່ອັນນີ້. ເຊິ່ງແຕ່ງໃໝ່ແຕ່ງເກົ່າກໍມັນບໍ່ໄດ້ເປັນບາບ. ໃຫ້ເບິ່ງວ່າເປັນກຸສົນຫຼືອະກຸສົນ, ເປັນສຸພາສິດຫຼືທຸພາສິດ, ຕ້ອງເບິ່ງໂຕນີ້. ຄັນຊັ້ນເຮົາກໍເວົ້າກັນບໍ່ໄດ້ໃນກາງບ້ານນີ້ ມັນບໍ່ແມ່ນພຸດທະພົດ. ຊິໄປໃສ? ໄປເມືອນາ. ບໍ່ເວົ້າ. ໄປຮຽນບາລີກ່ອນ. ກິນເຂົ້າກັບຫຍັງເຮີ້ຍ? ກັບປາແດກ. ມີບໍ່ພະໄຕປິດົກປາແດກ? ໄປຫາເບິ່ງດູປາແດກ ມີບໍ່? ບໍ່ມີ. ແນ່ ຊິບໍ່ຜິດບໍ່ຊັ້ນນະ? ບໍ່ຜິດ. ຂອງບໍ່ໄດ້ດ່າກັນຫຍັງ ກິນເຂົ້າ ກິນອີ່ຫຍັງ ເຮັດວຽກເຮັດງານ ເຮັດນັ້ນເຮັດນີ້ ກໍພາສາເຮົາ. ພະພຸດທະເຈົ້າວ່າ ມີສູດໜຶ່ງວ່າ ຢ່າປັກປ້ຳພາສາທ້ອງຖິ່ນ, ຢ່າລະເລີຍພາສາສາມັນ. ມີສູດໜຶ່ງ ພາສາຖິ່ນເຂົາເວົ້າຫຍັງກໍອະນຸໂລມຕາມເຂົາ. ຜູ້ໄທເຂົາວ່າເກືອ, ເຂົາບໍ່ວ່າເກືອຄືເຮົາ, ເຂົາວ່າເກີ. ແມ່ນບໍ່? ຄັນໃຕ້ເຂົາວ່າເຕີ, ພັດຊິໄປກຸມຮ້າຍເຂົາ, ອັນສູເວົ້າເຕີນັ້ນ ໃຫ້ເວົ້າໃຕ້ຄືຂ້ອຍນີ້. ບັດມາພາສາທາງນີ້ ພີ່ ມາທາງນີ້ ມາທາງນີ້. ເອົາ ກໍຊິຈົບແລ້ວ ອົດເອົາ ມາທາງນີ້ ມາທາງນີ້ ລຸກ ລຸກ ລຸກ. ໂອ້ຍ ຍັງວ່າງຫຼາຍຢູ່ ມາໃກ້ພັດລົມພ້ອມ. ແມ່ອອກກໍຫຍັບເຂົ້າເດີນະ. ພັດຊິໄປຮ້າຍເຂົາ ໄປທາງໃຕ້ເຂົາວ່າ ຄວາຍລຳຄວາຍຫຼອນ. ຊິໄປຮ້າຍໄທປາກເຊບໍ່ໄດ້ເດ້ ເຂົາເວົ້າມາແຕ່ເກີດພຸ້ນ. ຄັນມາເມືອງສະຫວັນວ່າ ບໍ່ພັງພ້າພັງໄພ ເພິ່ນວ່າ ບໍ່ມີຕົວພໍເລີຍ ສະຫວັນນະ ມີແຕ່ຕົວພໍ. ຮະ ກໍເວົ້າເຂົາເຈົ້າບໍ່ໄດ້ ກໍຕາມທ້ອງຖິ່ນ ກໍອະນຸໂລມໄປຕາມນັ້ນ. ແຕ່ວ່າເຂົ້າກັນໃຈກັນໄດ້ລະພໍ, ແຕ່ບໍ່ແມ່ນວ່າຕ້ອງຜູກຂາດໃຫ້ເວົ້າຢ່າງນີ້ ໃຫ້ເວົ້າຄືຂ້ອຍ, ຄັນເວົ້າບໍ່ຄືຂ້ອຍລະຜິດ. ບໍ່. ເຂົາວ່າ ຢູ່ນີ້ເຂົາເວົ້ານີ້ ເຂົາວ່າຫຍັງ? ເຂົາວ່າຂວດ. ອັນນີ້ເຂົາວ່າແກ້ວ. ແກ້ວກໍວ່າແກ້ວ. ເຂົາວ່າກະປ໋ອງ ກະປ໋ອງ. ບໍ່ ກະປ໋ອງກໍອັນດຽວກັນ ອັນດຽວ. ນັ້ນ ໄທເຂົາວ່າແກ້ວ ຈອກນ້ຳ, ເຮົາເຂົາວ່າຈອກ. ແຕ່ວ່າມາເບິ່ງເຂົ້າໃຈກັນບໍ່? ພາສາລາວຈອກເນາະ ຈອກກໍຈອກ. ພາສາໄທແກ້ວນະ ແກ້ວ. ກິນນ້ຳໄດ້ບໍ່? ໄດ້ຄືກັນ ຂອງມັນອັນດຽວກັນ. ພາຊິມາເວົ້າ ໂອ້ຍ ພາສາຂ້ອຍຖືກ ພາສາເຈົ້າບໍ່ຖືກ ຖຽງກັນຕາຍເລີຍວ່ານີ້. ລະວັງ ໃນໝູ່ພຸດນີ້ນະ ມີຄູບາອົງໜຶ່ງນະ ໄປຢູ່ວັດນ້ຳຍາທ່ານນີ້ ສູດນຳກັນ ອັນນີ້ນະ ພິຈາລະນາອັນນີ້ເດ້ ອາການ 32 ທະວະຕິງສະກະລະປະທະນີ້. ອາຍັງໂຄເມກາໂຍ ກາຍຂອງເຮົານີ້ແລ ອຸດທັງປາທະຕະລາ ເບື້ອງເທິງແຕ່ພື້ນຕີນຂຶ້ນມາ. ອາດຕະມານະເວົ້າຕີນເລີຍ. ໃນບົດເດີມມັນນະ ເອົາມາຈາກພາສາໄທ ເບື້ອງລຸ່ມ ເບື້ອງເທິງແຕ່ພື້ນເທົ້າຂຶ້ນມາ ພື້ນເທົ້າຂຶ້ນມາ. ລາວເອົາຕຳລາເກົ່າແຫຼະ ຕີນລາວບໍ່ເວົ້າ. ຫຼາຍເທື່ອລາວຊິຫງຸດຫງິດແຮງ. ມື້ນັ້ນລະເລີກຈາກໄຫວ້ພະລະສົນທະນາທຳກັນ. ມີຫຍັງຢາກຖາມຢາກຄຸຍກັນຫຼັງໄຫວ້ພະແລ້ວ. ເອົາ ນິມົນພະເນນ. ຂ້ານ້ອຍມີເລື່ອງໜຶ່ງນາຢາກສະເໜີ. ລາວຄົນທາງປາກຊ່ອງ ລາວຄືໄທປາກຂອງນີ້. ເລື່ອງຫຍັງອາຈານ? ເລື່ອງສູດນີ້ແຫຼະ ມັນບໍ່ຄັກ ເຂົາວ່າ. ຂ້ານ້ອຍລະ ມັນເປັນຈັ່ງໃດໃນໃຈຢູ່ນາ ລາວວ່າ. ອັນບົດເອົາວ່າ ເບື້ອງເທິງແຕ່ພື້ນຕີນຂຶ້ນມານີ້ ມັນເປັນຈັ່ງໃດອາຈານ? ມັນບໍ່ມ່ວນ ລາວວ່າ. ຄັນວ່າເທົ້ານີ້ຄືມັນມ່ວນແດ່ ລາວວ່າ. ຍາທ່ານກໍເລີຍວ່າ ລອງຊີ້ເບິ່ງດູ ເທົ້າກັບຕີນນັ້ນຊີ້ເບິ່ງ ຫຼືຍົກຂຶ້ນເບິ່ງ ມັນຕ່າງກັນບໍ່? ຍາທ່ານວ່າ. ກໍອັນດຽວກັນຫັ້ນແຫຼະ ລາວວ່າ. ແນ່ ຄັນອັນດຽວກັນເລີຍ ມາຂັດເຮັດຫຍັງຕົວະ? ຄວາມໝາຍຍາທ່ານນັ້ນ ຢາກເວົ້າມັນເປັນຄວາມລາວ ເພາະວ່າເທົ້າເປັນພາສາໄທ ພາສາບາລີກໍປາທະ ຄັນລາຊະສັບກໍວ່າພະບາດ ຄັນຍົກຂຶ້ນມາ ມັນກໍຕີນເພີເວີອັນເກົ່າອັນນີ້ແຫຼະ. ຢຽບຂີ້ ຢຽບດິນ ຢຽບດອນ ຢຽບພົມ ຢຽບຫຍັງ ກໍຕີນອັນເກົ່ານີ້ແຫຼະ. ຊິສຸບເກີບໜັງເກີບແກ້ວອີ່ຫຍັງກໍຕີນອັນເກົ່າອັນນີ້ແຫຼະ. ແລະເປັນຫຍັງຈະເອົາຄຳວ່າຕີນກັບເທົ້າມາຖຽງກັນ? ເຂົ້າໃຈພຸ້ນສຳຄັນກວ່າ. ເບື້ອງເທິງແຕ່ພື້ນຕີນຂຶ້ນມາ ແມ່ນເນາະ ແຕ່ຕີນຂຶ້ນມາ. ເບື້ອງລຸ່ມແຕ່ຕາປາຍຜົມລົງໄປ ໂອ້ ແມ່ນເນາະ. ຈົບ. ບໍ່ໄດ້ເວົ້າວ່າມ່ວນບໍ່ມ່ວນ. ຄືກັບວ່າກິນ ຮັບປະທານ ສະເຫວີຍ ອັນນັ້ນກໍຕາມຄວາມເໝາະສົມນະ. ຄັນເວົ້າກັບເຈົ້າກັບນາຍແດ່ ເພິ່ນກໍວ່າສະເຫວີຍ ອັນນັ້ນນະ ຮັບປະທານ. ຄັນລາຊະສັບ ເພິ່ນກໍວ່າສະເຫວີຍ. ຄັນຄວາມສາມັນເຮົາກໍວ່າກິນ. ແຕ່ຄວາມໝາຍກໍຄືປ້ອນເຂົ້າປາກ ຫຍ້ຳກືນລົງທ້ອງຄືກັນເບິດ. ຊິມາຖຽງກັນຍ້ອນຄຳເວົ້າ ຊິເອົາເປັນເອົາຕາຍເລີຍ. ອັນນີ້ຄືກັນເດີ ສຶກສາທຳມະນະກໍໄດ້ ບໍ່ແມ່ນວ່າ ເພິ່ນເວົ້າຈັ່ງຊັ້ນບໍ່ຄັກ ເວົ້າແນວນີ້ມັນຈັ່ງແມ່ນ. ຄັນບໍ່ແມ່ນພຸດທະພົດນະບໍ່ຄັກ ຕ້ອງເວົ້າພຸດທະພົດຢ່າງດຽວຈັ່ງແມ່ນ. ອ້າວ ຊັ້ນໃດເຮົາຊິເວົ້າກັນໄດ້ໃນກາງບ້ານນີ້? ຊິບໍ່ໄດ້ໄປອ່ານເອວະເມ ຊິໄປອ່ານນັ້ນ ຊິບໍ່ໄດ້ອ່ານບາລີມາເອົາເວົ້າກັນເບິດບໍ່ນີ້. ພະພຸດທະເຈົ້າເທດເປັນບາລີນະ. ອັນນີ້ແຫຼະ ເຮົາຕ້ອງເຂົ້າໃຈ. ເພິ່ນອະທິບາຍຕາມຍຸກຕາມສະໄໝ ພາສາປັດຈຸບັນໃຫ້ເຮົາເຂົ້າໃຈ. ຄຳອະທິບາຍ ຄຳປຽບທຽບ ມັນກໍຕ່າງຫາກ ເປັນພາສາເຮົາ. ພາສາເຮົາເວົ້າ ການສື່ສານໃຫ້ເຂົ້າອົກເຂົ້າໃຈ ເປັນພາສາເຮົາ. ແຕ່ພຸດທະພົດເວົ້າເລື່ອງລາວທີ່ພະພຸດທະເຈົ້າຊົງຕັດໄວ້ ອັນນັ້ນກໍເປັນສຳນວນຂອງພະພຸດທະເຈົ້າ. ແຕ່ບໍ່ແມ່ນວ່າຕ້ອງບັງຄັບໃຫ້ເວົ້າພຸດທະພົດທຸກເທື່ອ. ຄັນຊັ້ນອາດຕະມາຈົບແລ້ວ. ມື້ນີ້ອາດຕະມາຊິເທດເລື່ອງບຸນກິລິຍາວັດຖຸ 10 ປະການ ກໍບຸນກິລິຍາວັດຖຸນະ ຊື່ວ່າຫຍັງ? ທະສະ ປາກະລະ ເອກະ ແມ່ນຫຍັງ? ທານະ ແມ່ນຫຍັງ? ສຳປະທາບໍ? ສີລະສຳປະທາ ສຳປະທາ ພາວະນາສຳປະທາ ຈົບ ເອວັງ. ເອົາ ຄືສຸດແລ້ວ ຍາ ຄືບໍ່ອະທິບາຍ? ເພາະເປັນພຸດທະພົດ ອາດຕະມາເວົ້າບໍ່ໄດ້ ຢ້ານມັນບໍ່ຖືກ ເຂົ້າໃຈບໍ່? ເອວັງ ຈົບແລ້ວເດ້. ເອົາ ບຸນກິລິຍາວັດຖຸສາມປະການ ທານະສຳປະທາ ສີລະສຳປະທາ ພາວະນາສຳປະທາ ເອວັງ. ເອົ້າ ເປັນຫຍັງຄືບໍ່ອະທິບາຍ? ເພາະອັນນັ້ນເປັນພຸດທະພົດ ອາດຕະມາເວົ້າບໍ່ໄດ້ ຊິແປກໍຢ້ານຜິດຂອງເພິ່ນ. ແນ່ ເຫັນບໍ່? ຊິອະທິບາຍວ່າອັນໃດຖືກ ອັນໃດຜິດ ປຽບທຽບ ກໍບໍ່ກ້າປຽບທຽບ ບໍ່ກ້າປະຍຸກໃສ່ສະໄໝປັດຈຸບັນ ເພາະຢ້ານມັນບໍ່ແມ່ນພຸດທະພົດ ຢ້ານບາບ. ເປັນຫຍັງບໍ່ແປເປັນຄວາມລາວ? ຢ້ານແປບໍ່ຖືກ ກໍເລີຍເອົາບາລີມາເທດເລີຍ ເພາະພະພຸດທະເຈົ້າເທດເປັນບາລີ. ເຂົ້າໃຈບໍ່? ແນ່ ເຮັດນັ້ນໃດ. ຈັ່ງຊັ້ນເຮົາຕ້ອງຢ່າ ເມື່ອບໍ່ແມ່ນພຸດທະພົດ ກໍຢ່າໄປກຸມໂຍງໃຫ້ມັນໄດ້. ຍົກພຸດທະພົດຍົກໄວ້ ແຕ່ເຮົາມາເວົ້າກັນນີ້ຕ່າງຫາກ ເຂົ້າໃຈບໍ່? ມາຊີ້ແຈງ ມາອະທິບາຍຕ່າງຫາກ. ເຮົາບໍ່ໄດ້ລົບລ້າງຂອງເພິ່ນ ເຮົາບໍ່ໄດ້ໄປແຕ່ງໃສ່ໃນພະສູດ ໃນພະວິໄນຂອງເພິ່ນ ແຕ່ເຮົາມາຊີ້ແຈງກັນນີ້ຕ່າງຫາກ. ເພິ່ນກໍອະທິບາຍຄືກັນ ຄູບາອາຈານທີ່ເຮົາຮຽນນຳເພິ່ນມາ ເພິ່ນກໍອະທິບາຍຄືກັນ. ຄຳອະທິບາຍເປັນຂອງເຮົາ ເປັນຄຳສາວົກໄດ໋ ເພາະເຮົາເປັນຄົນລາວ ເຮົາຕ້ອງເວົ້າຄວາມລາວ. ຍາຄູບຣູ ລາວເມືອບ້ານລາວກໍອະທິບາຍເປັນພາສາບຣູ ລາວເທິງ. ເຫັນບໍ່ ຍາເມດຕາ ລາວເທດອອກໃນຢູທູບ ລາງເທື່ອລາວກໍເທດພາສາບຣູ. ຍາ ອີ່ຫຍັງ ຍາຄູເປົ່າ ໂອ້ ມ່ວນເດ້. ໄປບ້ານລາວ ເອົາທອງເປົ່າ ແຕ່ກີ້ຍາຫວັນ ເຈົ້າອະທິການວັດພຸດສະຫວັນ ເມືອທາງບ້ານລາວ ລາວກໍໃສ່ພາສາບຣູລາວເທດແນ່ ວ່າແມ່ອອກກໍຟັງເຂົ້າໃຈຂອງພາສາທ້ອງຖິ່ນເຂົາເຈົ້າ. ເຮົາເວົ້າລາງເທື່ອເຂົາເຈົ້າກໍບໍ່ເຂົ້າໃຈ. ມັນບໍ່ຄືພາສາເດີມທີ່ເຂົາເກີດມາ ເຂົາສຳຜັດ ເຂົາເວົ້າຢູ່ຕະຫຼອດໃນຊີວິດປະຈຳວັນ. ບັດເອົາພາສາເຂົາເຈົ້າເວົ້ານະ ໂອ້ ມັນຄືຈັ່ງວ່າເຂົາຟັງດີນະ ເພາະເຂົາເຈົ້າເຂົ້າໃຈ ມັນພາສາມາໂດຍກຳເນີດເດ້ນະ ຟັງດີ ສົນໃຈກວ່າ ເພາະເຂົາເຈົ້າເຂົ້າໃຈພາສາເຂົາເຈົ້າເອງນະ. ອັນນັ້ນແຫຼະ ພະພຸດທະເຈົ້າວ່າ ຢ່າລະ ຢ່າປັກປຳພາສາທ້ອງຖິ່ນ ຢ່າລະເລີຍພາສາສາມັນ. ພາສາກາງກໍບໍ່ໃຫ້ປະ ພາສາທ້ອງຖິ່ນກໍບໍ່ໃຫ້ລົບຫຼູ່ ບໍ່ໃຫ້ປະໝາດ ບໍ່ໃຫ້ລົບຫຼູ່ ບໍ່ໃຫ້ທັບຖົມ ໄດ໋ ບໍ່ໃຫ້ ໄທເຂົາວ່າບໍ່ໃຫ້ປັກປຳນະ. ຢູ່ໃນ ມີພະສູດໜຶ່ງອັນນີ້ນະ ເພິ່ນຈະຍົກວ່າຈານ ພາສານັ້ນວ່າແນວໃດ ພາສານີ້ວ່າຖິ່ນນີ້ ໃນເມືອງນີ້ວ່າຈັ່ງໃດ ແຄວ້ນນີ້ເວົ້າແນວໃດ ເພິ່ນກໍຍົກຕົວຢ່າງມາໃຫ້ເບິ່ງພ້ອມນະ. ກໍໝາຍຄວາມວ່າ ເຮົາອະນຸໂລມ ຫຼື ຮູ້ຕາມພາສາຖິ່ນນັ້ນ ແຕ່ບໍ່ແມ່ນບັງຄັບໃຫ້ເຂົາມາໃຊ້ພາສາກາງຢ່າງດຽວ ເອີ້ນວ່າພາສາສາມັນ ຫຼືວ່າຊິໃຫ້ເຂົາໃຊ້ພາສາສາມັນຢ່າງດຽວ ພາສາກາງບໍ່ເລີຍກໍບໍ່ໄດ້. ອັນນີ້ພາສາທາງການ ກໍຕ້ອງໄດ້ໃຊ້ນະ. ເຫັນບໍ່ ເຂົາໄປພິມນະ ຄັນວ່າໃຕ້ນີ້ ເຂົາບໍ່ພິມໃນເຕີ ຂອງພາສາກາງເດ້ ໂຕນີ້ໃຊ້ທົ່ວປະເທດ ທາງການນີ້ວ່າໃຕ້ ສະຫຼະໄອ ໄມ້ມ້ວນ ໂຕຕໍ ໄມ້ໂທ. ບັດໄປຜູ້ໄທເຂົາວ່າເຕີ ເພິ່ນບໍ່ພິມທາງການ ນີ້ພາສາສາມັນເດ້ ເຂົ້າໃຈບໍ່? ນັ້ນ ຄັນເກືອ ຜູ້ໄທເຂົາວ່າເກີ ແຕ່ພາສາທາງການເຂົາບໍ່ພິມເກີ ເກືອ ຈະຢາກອອກສຽງເກີກໍຢ່າ. ແນ່ ອັນນີ້ພາສາກາງ ເຫັນບໍ່? ອັນນັ້ນເພິ່ນຈັ່ງວ່າ ບໍ່ປັກປ້ຳພາສາທ້ອງຖິ່ນ ບໍ່ລະເລີຍພາສາສາມັນ ນະ. ອັນໃດເບິ່ງຄັກໆ ຈັ່ງຊັ້ນ ພາສາພຸດທະພົດຍົກໄວ້ ແຕ່ພາສາເຮົາເວົ້າກັນ ໃຫ້ເອົາມາເຍືອງວ່າເປັນກຸສົນ ຫຼື ອະກຸສົນ, ເປັນສຸພາສິດ ຫຼື ທຸພາສິດ. ຄັນເປັນສຸພາສິດ ຖືກຕ້ອງດີງາມ ເວົ້າໄດ້. ຖ້າເປັນອະກຸສົນ ບໍ່ຄວນເວົ້າ, ເປັນກຸສົນເວົ້າໄດ້. ກໍເບິ່ງໂຕນັ້ນ. ຄັນຊັ້ນເຮົາຊິປັກປ້ຳກັນຕະຫຼອດວ່າ ໂອ້ຍ ເວົ້າອັນໃດ ຍາຄູເທດບໍ່ແມ່ນພຸດທະພົດ, ອະທິບາຍໄປບໍ່ແມ່ນພຸດທະພົດ ບໍ່ຢາກຟັງແຫຼະ. ລາງເທື່ອກໍຍົກມາຢູ່ ແຕ່ເພິ່ນອະທິບາຍໄປນະ ໃຫ້ເຫັນສິ່ງທີ່ເຮົາຜິດເຮົາຖືກໃນປັດຈຸບັນ, ກໍຊິໄປວ່າ ໂອ້ຍ ເພິ່ນບໍ່ແມ່ນພຸດທະພົດ. ເອົ້າ ເພິ່ນກໍຍົກມາຢູ່ເດ້ ພຸດທະພົດກໍຕ່າງຫາກ, ແຕ່ເພິ່ນຢາກໃຫ້ເຫັນວ່າສິ່ງທີ່ເຮົາເຮັດນີ້ມັນບໍ່ຖືກ ມາຍົກໃຫ້ເຫັນ ມັນເປັນໂທດແນວໃດຫັ້ນນະ, ມັນຜິດແນວໃດ ມີຜົນແນວໃດແກ່ສັງຄົມ ແກ່ພະສາສະໜາ, ເພິ່ນກໍຕ້ອງອະທິບາຍຫັ້ນນະ. ນີ້ນັ້ນເດີ ນີ້ຍາທ່ານບໍ່ໄດ້ມາແບ່ງແຍກໃຫ້ແຕກສາມັກຄີກັນ ບໍ່ແມ່ນ, ແຕ່ຢາກໃຫ້ເຂົ້າກັນ ໄປນຳກັນ ມານຳກັນ ສາມັກຄີພ້ອມພຽງກັນ. ນັ້ນຈັ່ງແມ່ນຊາວພຸດ ຜູ້ມີຈິດໃຈສູງ ມີເມດຕາກະລຸນາ ມີພົມມະວິຫານ, ອັນນັ້ນມັນຈັ່ງແມ່ນໃດ໋. ບໍ່ແມ່ນວ່າໄປມອງຜູ້ອື່ນເໝືອນກັບວ່າບໍ່ດີໝົດ, ຍາຄູໃນວັດນີ້ກໍບໍ່ດີໝົດ, ໄອ້ຈົວນ້ອຍນີ້ບໍ່ມີສິນດອກ, ບາບ ບາບກິນຫົວພຸ້ນເດ້ນັ້ນ. ໃດ ເຫັນຍາພໍ່ລາວກິນເຂົ້າແລງກໍ ໂອ້ຍ ຍາພໍ່ບໍ່ມີສິນຈັກດີ້, ບໍ່ໄດ້ໃດ໋. ກິນເຂົ້າແລງຕ້ອງປາຈິດຕີອາບັດເບົາໆ, ຊິກິນເຫຼົ້າເມົາຫົວແຖ ນອນລີລາກລີເລືອຢູ່ ລາວກໍຕ້ອງແຕ່ອາບັດປາຈິດຕີນະ. ຄັນວິໄນສົງນະ ຊິໄປເວົ້າຍາພໍ່ນີ້ ໂອ້ຍ ບໍ່ມີສິນເລີຍ ໄລ່ຫົວມັນສິກ ໝົດເປັນພະແຫຼະ, ບໍ່ໄດ້ໃດ໋. ເຈົ້າໄດ້ຊິບາບບາດນີ້. ຂອງລາວເອົາຕ້ອງອາບັດເບົາໆເດ້ຫັ້ນນະ. ແນ່ ບໍ່ຮູ້ວິໄນກໍໄປຈ້ວງຈາບ ໄປໂຈມຕີ ໄປດ່າເພິ່ນສາລະພັດ. ໂອ້ຍ ຕົກນະລົກແລ້ວເພິ່ນບາດນີ້. ສະໄໝພຸດທະການກໍມີຍາຄູອົງໜຶ່ງໄປປາບພະຍານາກ, ຊາວບ້ານສະເຫຼີມສະຫຼອງລາວ, ໄປເຮືອນໃດຍິ້ນເຫຼົ້າໃຫ້ກິນ. ເຂົາຍັງບໍ່ຮູ້ຈັກ, ເຂົາກໍສະຫຼອງແບບໄທບ້ານ ລາວກໍກິນ ແຕ່ຫົວບ້ານສຸດບ້ານນອນອາກລາກເລີຍບາດນີ້ ອັນນະ. ພະພຸດທະເຈົ້າໄປເຫັນ ພິກຂຸທັງຫຼາຍ ແຕ່ກ່ອນພິກຂຸອົງນີ້ມີຄວາມເຄົາລົບນອບນ້ອມຕໍ່ເຮົາສູງສຸດ, ມາຕອນນີ້ນອນປິ່ນຕີນມາໃສ່ເຮົາ, ລາວບໍ່ຮູ້ເມືອ. ພະພຸດທະເຈົ້າສະເດັດມາ ລາວບໍ່ຮູ້ເມືອ, ລາວເມົາແຮງ. ພະພຸດທະເຈົ້າສັ່ງພິກຂຸທັງຫຼາຍຫ້າມເມືອ ໄດ໋ ຈົນລາວສ່າງເມົາ, ພະພຸດທະເຈົ້າເທດຕິຕຽນຕ່າງໆນານາ ເຕືອນໃຫ້ສະຕິລາວ, ລາວກໍມາຕັ້ງໃຈບຳເພັນພາວະນາ ກໍໄດ້ບັນລຸອໍລະຫັນ. ນີ້ ຄັນແມ່ນຄືເຮົາ ຍາຄູຂີ້ເຫຼົ້າ ມັນຊິໄດ້ບັນລຸອີຫຍັງ? ເຮັດໄລ່ຫົວມັນສິກ ແມ່ນບໍ່? ນັ້ນ ພະພຸດທະເຈົ້າເພິ່ນເອົາ ເພິ່ນເບິ່ງຜິດຕາມອາບັດ ຕ້ອງປາຈິດຕີກໍມາ ຫຼັງຈາກສ່າງເມົາແລ້ວກໍມາປົງອາບັດ ຕົກ ແລ້ວມາຕັ້ງໃຈໃໝ່ ບຳເພັນໄດ້ ບັນລຸໄດ້ ເປັນອໍລະຫັນເລີຍ. ຫັ້ນ ແຕ່ແມ່ນຄືເຮົາລະ ໂອ້ຍ ຮີບໄລ່ມັນຫົວມັນໜີ ໄລ່ຫົວມັນສິກ ຕາຍແລ້ວພຸ້ນນະ. ນະ ອັນນັ້ນແຫຼະ ເຮົາບໍ່ຮູ້ເລິກເຊິ່ງລະ ຊິໄປເໝົາເອົາລວມເອົາວ່າເພິ່ນບໍ່ດີເລີຍ ແນວນັ້ນນີ້ ບໍ່ມີສິນຈັກດີ້ ແລ້ວເປັນຕັ້ງຂໍ້ລັງກຽດລັງງໍ ບໍ່ໄປຄ້ຳເພນຄ້ຳຈັງຫັນ ແລ້ວໄປແຕ່ໃນກຸ່ມເພິ່ນນະ. ນີ້ໆ ລະວັງເດີ ນີ້ເດີ ຢ່າໃຫ້ມັນເປັນແນວນັ້ນ. ເພິ່ນວ່າ ເພິ່ນບໍ່ໄດ້ໃຫ້ປະເມີນໃນບຸກຄົນນັ້ນເດ້ ມີຢູ່ທຳມະໝວດໜຶ່ງນະ ຢ່າວ່າສະມະນະໂຕນ້ອຍໆ ພະລາຊານ້ອຍໆ ຢາພິດນ້ອຍໆ ງູພິດນ້ອຍໆ ໄຟນ້ອຍໆ ເພິ່ນບໍ່ໃຫ້ປະເມີນໄດ໋. ໄດ໋ ຈັກໜ້ອຍເຮົາບໍ່ຮູ້ວ່າເພິ່ນມີຄຸນທຳສ່ຳໃດ ເຮົາບໍ່ໄດ້ຢູ່ນຳເພິ່ນ. ຄັນສິນນີ້ຍັງໄດ້ຢູ່ນຳກັນນານໆ ຢາກຮູ້ວ່າໃຜມີສິນ ຕ້ອງຢູ່ຮ່ວມກັນເຫິງໆ ບໍ່ແມ່ນເວລາສັ້ນໆ. ຜູ້ມີປັນຍາຈັ່ງຮູ້ໄດ້ ຜູ້ບໍ່ມີປັນຍາກໍບໍ່ຮູ້ນະ. ຈັ່ງຊັ້ນເຮົາມາເຫັນດ້າມເທື່ອນັ່ງຫຼັບຕາ ໂອ້ ເປັນອໍລະຫັນໄດ໋ອົງນີ້ ເອີຍ ເຊົາ ເຈົ້າບໍ່ໄດ້ຍ່າງອອກໄປນຳຫຼັງເພິ່ນ ຄູບາຍ່າງເດ້ນະ. ລາງເທື່ອມາຫຼັບໜ້າຫຼັບຕາຄືແຕ່ຕອນຕໍ່ໜ້າແມ່ອອກກໍມີ ເຂົາເອີ້ນວ່າພະຜີຫຼອກແມ່ອອກວັນສິນນະ ກໍມີຄືກັນນະ. ເບິ່ງພາຍນອກຄືຜ້າພັບໄວ້ ແຕ່ພາຍໃນກິເລດຕັນຫາກຸມລຸມຢູ່. ນີ້ ບາງອົງກໍລັອກກະແລັກ ເບິ່ງກິລິຍາບໍ່ງົດງາມ ແຕ່ຈິດໃຈສະຫງົບ ຮູ້ເທົ່າທັນຈິດໃຈຕົວເອງ ປ່ອຍວາງຢູ່ສະເໝີ ແຕ່ເບິ່ງກິລິຍາພາຍນອກບໍ່ງາມ. ມີ ບາງອົງພາຍໃນກໍສະຫງົບ ພາຍນອກກໍສະຫງ່ຽມ ອັນນັ້ນສຸດຍອດເລີຍນະ. ບາງອົງພາຍນອກກໍບໍ່ໄດ້ເລື່ອງ ພາຍໃນກໍບໍ່ເປັນຕາເອົາ. ນັ້ນ ເພິ່ນປຽບເໝືອນອັນນີ້ ໝໍ້ເປົ່າປິດ ອັນນີ້ ໝໍ້ເປົ່າເປີດ ໝໍ້ເຕັມເປີດ ໝໍ້ເຕັມປິດ ນັ້ນເດ້ ເພິ່ນກ່າວໄວ້ ເພິ່ນອຸປະມານະ. ຜູ້ໝໍ້ເຕັມປິດນີ້ສຸດຍອດເລີຍນະ ເປັນຜູ້ຮູ້ແຈ້ງອະລິຍະສັດ ລະກິເລດໄດ້ ຮູ້ແຈ້ງເຫັນຈິງໃນທຳ ກິລິຍາພາຍນອກກໍລຽບຮ້ອຍ ນີ້ໝໍ້ເຕັມປິດ. ໝໍ້ເປົ່າເປີດ ບໍ່ເປັນຕາເລື່ອງເລີຍອັນນີ້ນະ. ທາງໃນກໍບໍ່ຮູ້ແຈ້ງ ກິລິຍາພາຍນອກກໍບໍ່ງົດງາມ ຄວາມປະພຶດບໍ່ດີດ້ວຍ. ລາງເທື່ອໝໍ້ເຕັມເປີດ ກິລິຍາພາຍນອກບໍ່ງົດງາມ ແຕ່ເປັນຜູ້ຮູ້ແຈ້ງໃນອະລິຍະສັດ ເປັນຜູ້ປ່ອຍວາງນະ ເອົາຕົວເອງລອດໄດ້ ແຕ່ເບິ່ງກິລິຍາບໍ່ຄ່ອຍງາມ ໄປຍ່າງກໍໄວ ຫຼຽວພຸ້ນຫຼຽວພີ້ ແຕ່ຫາກບໍ່ເປັນຫຍັງຈັກເທື່ອ ຢູ່ລອດປອດໄພ. ກໍເພິ່ນມີໄດ໋ຍາທ່ານອົງໜຶ່ງ ຄືຍາທ່ານເວົ້ານີ້ແຫຼະ ລາງເທື່ອເພິ່ນຮ້າຍນັ້ນນີ້ ເວົ້າກະໂຊກໂຮກຮາກຫັ້ນນະ ກໍບໍ່ແມ່ນວ່າເຮັດໃຫ້ເສຍຫາຍດອກ. ລາງເທື່ອເວົ້ານຳເຮົານີ້ກໍກູໆມຶງໆພຸ້ນແຫຼະນະ. ບັດໄປຖາມເພິ່ນ ຂ້ອຍບໍ່ໄດ້ຍຶດຖືຫຍັງໄດ້ລາວ ແລ້ວລະແລ້ວໄດ້ລາວ. ໂອ້ ນະ ບໍ່ໄດ້ຫ່ວງນຳຫຍັງນະ ຂ້ອຍບໍ່ໄດ້ອາໄລຫຍັງໄດ້ລາວ. ອ້າວ ຕົວເອງວ່າ ສົມພໍລາວຈັ່ງລອດມາໄດ້ຫັ້ນນະ. ຫາກເບິ່ງກິລິຍາລາວນະ ກໍບໍ່ໄດ້ງົດງາມປານໃດຫັ້ນນະ ແຕ່ວ່າມາຢູ່ນຳເພິ່ນກໍຢູ່ເຫິງ ກໍບໍ່ໄດ້ເຫັນອັນໃດເພິ່ນເຮັດຜິດນະ. ອາບັດທີ່ເປັນແນວຫຍາບຊ້າ ແນວໜຶ່ງຊິໄປເຮັດແນວສ່ຽງຕໍ່ປາລາຊິກນັ້ນນີ້ ຍັງບໍ່ຄ່ອຍເຫັນເພິ່ນເຮັດຫຍັງກ່ຽວຂ້ອງກັບເລື່ອງໃນນັ້ນ. ມາຖາມ ຂ້ອຍບໍ່ໄດ້ຫ່ວງ ບໍ່ໄດ້ອາໄລນຳຫຍັງໄດ້ລາວ ແລ້ວແລ້ວໄດ້ລາວ ເວົ້າກໍເວົ້າໄປຊື່ໆໄດ້ລາວ ລາວບໍ່ໄດ້ຍຶດຕິດນຳມັນໄດ້ລາວ. ແຕ່ວ່ານັ້ນ ເຫັນບໍ່ ມັນຖືກອັນວ່າໝໍ້ເຕັມເປີດນະ ເປັນນັ້ນໃດ໋ ເປັນນັ້ນນະ. ຈັ່ງຊັ້ນເພິ່ນ ໂອ້ຍ ເພິ່ນອຸປະມາຫຼາຍໆນະ ໜູຂອດຮູບໍ່ຢູ່ ໜູຂອດຮູຢູ່ຫັ້ນເດ. ອັນນັ້ນກໍມີ ຟ້າຮ້ອງຝົນບໍ່ຕົກ ຟ້າຮ້ອງຝົນຕົກ ຟ້າບໍ່ຮ້ອງຝົນຕົກ ອັນນີ້ກໍປຽບພິກຂຸຄືກັນນະ ເຫັນບໍ່? ຈັ່ງຊັ້ນມັນຫຼາຍ ເພິ່ນອຸປະມາໄວ້. ສົມຄວນແກ່ເວລາ ຂໍຍຸຕິພຽງເທົ່ານີ້ ມື້ນີ້ເນາະ. ແມ່ອອກກໍຈັກຢາກເມືອແລ້ວ ມັນຮ້ອນແດດເນາະ ມັນຍືດມັນຍາວ. ເອົາ ສົມຄວນແກ່ເວລາ ກໍຂໍອຳນາດຄຸນພະລັດຕະນະໄຕ ບຸນກຸສົນໃດທີ່ເຮົາກະທຳໄວ້ແລ້ວ ຈົ່ງປົກປ້ອງຄຸ້ມຄອງເຮົາທ່ານທັງຫຼາຍ ໃຫ້ຈະເລີນງອກງາມໄພບູນພູນສຸກໃນຊີວິດຂອງຕົນຂອງຕົນ ຈະເລີນໃນສີນໃນທຳຍິ່ງຂຶ້ນໄປ ຈົນຕາບເທົ່າເຖິງຄວາມພົ້ນທຸກ ຄືພະນິບພານເທີ້ນ. ສາທຸ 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 ອະນຸໂມທາມິ. ຂາບລົງ ຂາບອົງສະແດງທຳ. ອັນນີ້ ມີຫຍັງບໍ່ ແມ່ອອກ ພໍ່ອອກສົງໄສ?